ມື້ນີ້ມີຂ່າວສະເທືອນໃຈທີ່ສ້າງຄວາມໂສກເສົ້າໃຫ້ກັບສັງຄົມ. ເຈົ້າໜ້າທີ່ສາມາດຈັບຕົວຜູ້ກໍ່ເຫດຂົ່ມຂືນ ແລະ ຄາດຕະກຳເດັກຍິງອາຍຸພຽງ 6 ປີໄດ້ແລ້ວ. ເຫດການນີ້ເກີດຂຶ້ນທີ່ບ້ານຫ້ວຍແລ ເມືອງປາກອູ ແຂວງຫຼວງພະບາງ. ຈາກການສອບສວນ, ຜູ້ກໍ່ເຫດໄດ້ຮັບສາລະພາບວ່າໄດ້ຂົ່ມຂືນ ແລະ ຄາດຕະກຳນ້ອງຕຸກຕຸກ ອາຍຸພຽງ 6 ປີ ກ່ອນຈະນຳຮ່າງໄປຖິ້ມໄວ້ໃນປ່າ, ເຊິ່ງຕໍ່ມາມີຊາວບ້ານເປັນຜູ້ພົບສົບ. ຍ້ອນຈັບໄປເມື່ອວັນທີ 19 ສິງຫາທີ່ຜ່ານມາ, ຄອບຄົວຂອງນ້ອງໄດ້ໂພສປະກາດຕາມຫາ ຫຼັງຈາກນ້ອງຫາຍອອກຈາກເຮືອນ. ຈົນມາຮອດວັນທີ 25 ສິງຫາ, ຄອບຄົວໄດ້ຮັບຂ່າວຮ້າຍວ່ານ້ອງຖືກຂົ່ມຂືນ ແລະ ຖືກຄາດຕະກຳເສຍຊີວິດ. ແລະ ໃນທີ່ສຸດ, ເມື່ອວັນທີ 31 ສິງຫາທີ່ຜ່ານມາ, ເຈົ້າໜ້າທີ່ ແລະ ຄອບຄົວສາມາດຈັບຕົວຜູ້ກໍ່ເຫດໄດ້ຢ່າງສຳເລັດ. ເຫດການຄັ້ງນີ້ເປັນຄວາມສູນເສຍທີ່ບໍ່ມີໃຜຢາກໃຫ້ເກີດຂຶ້ນ. ຂໍສະແດງຄວາມເສຍໃຈຢ່າງສຸດຊຶ້ງຕໍ່ຄອບຄົວຂອງຜູ້ເສຍຊີວິດ. ຂໍ້ມູນຈາກທອງດີ.